ຂຶ້ນມາແຕ່ຕະຫຼາດກໍເຊີແລ້ວໄດ້ຢູ່ຫັ້ນນະ ມາຕັດເຕີຢູ່ສວນໂຕເອງນີ້ແຫຼະ ພໍໄດ້ເຕີກັນນະ. ອັນຂາຍສົ້ມກະຍັງກະບໍ່ໄດ້ຫຼາຍ ຍັງບໍ່ໄດ້ຫຼາຍ ແລ້ວກໍເລີຍຕັດເຕີຍແດ່ ຕົ້ມຂີ້ເຫຼັກຊິອັດ ຟິດຂີ້ເຫຼັກນີ້ນະ ອັດໃສ່ຖົງສຸນຍາກາດນະ ຫັ້ນນະ ຢູ່ແຕ່ປ່າເຕີຍ ດຽວນີ້ຍຸງກໍຍຸງແທ້ໆ ຍຸງມາຫາຍຸງເຈົ້າເອີຍ ຫັ້ນນະ. ຄວາມທຸກຄວາມຍາກຫັ້ນເດ ຕັດມາໄດ້ສອງກະຕ່າ ກຳລັງມັດຢູ່ດຽວນີ້ຫັ້ນເດ ຫັ້ນເດ ກັບໝົກປານີ້ນະ ໝົກປາກໍຍັງເທົ່ານີ້ລະ ຍັງບໍ່ໄດ້ຫຼາຍ ກໍໄດ້ຂາຍສ່ຳນີ້ແລ້ວຫັ້ນເດ ສົ້ມກໍຍັງເທົ່ານີ້ລະ ລົງຂາຍພໍຕື່ມກັນ ພໍໄດ້ຄ່າຕະຫຼາດເດ້. ຄັນລົງຂາຍແຕ່ໝົກປານີ້ກັບອັນນີ້ກໍບໍ່ໄດ້ຫັ້ນເດ ອັນນີ້ຕົ້ມຂີ້ເຫຼັກ ອັນນີ້ນະ ນີ້ຕົ້ມຂີ້ເຫຼັກ ອັດສົ່ງສຸນຍາກາດຄັກແນ່ໄດ໋. ຍັງຊິເຮັດຢູ່ນີ້ນະ ຍັງບໍ່ໄດ້ແລ້ວເດ້ ເວະນະ ບໍ່ໄດ້ຢູ່ດອກ ພັກຜ່ອນ ເມື່ອຍເຊີແລ້ວໄດ້ຢູ່ ປ່າເຕີຍເດ້. ປາກໍແຕ່ລະຫຼາຍຫັ້ນນະ ມີນຳເດ້ ເກັ່ງບໍ່ລືມມັນລຸຍຢູ່ ປາເຮືອນມາເພາະໄຂ່ຢູ່ແນວນີ້ ພວກເຈົ້າເອີຍ ປານະ ສົງໄສປາດຸກປາຄໍເຮືອນມາໄຂ່ແນວນີ້ນະ ໂບະເບະ ໂບະເບະ ໂບະເບະຢູ່. ພໍ ຊາດວ່າປາຂ້ອຍວ່າແນວນີ້ ຕາສະອອນ ຈັກເຮັດແນວໃດ ເອົາມັນເຊີເບັດກໍບໍ່ເຫັນຖືກ ຄັນເຊີອັນນັ້ນຊິໄດ້ຢູ່ ເຊີອັນນັ້ນນະ ເຊີອັນຂີ້ກະເດີນນະ ຄັນກະປູບໍ່ ກັບເຮັດຈັ່ງແອະເຊົາເດ້ ຍາມອື່ນເຊົ້າຍັງຕຸໆຕຸນໆຄືເກົ່າຢູ່. ມີທໍ່ອັນນັ້ນ ມີທໍ່ຂີ້ກະເດີນ ມັນກິນຂີ້ກະເດີນ ຂີ້ກະດັກນະ ກິນອັນນັ້ນນະ ເຊົາແມ່ ເຮັດແລ້ວບໍ່ໄດ້ ກໍເລີຍຫາເຄື່ອງໄປຕະຫຼາດຕາລີ ເຈົ້າເອີຍ ເທົ່າພຸ້ນລະ ມື້ເລີມີໄດ້ຂາຍເຄື່ອງ ພຸ້ນລະຊິເຊີເບັດ ບ່ອນຫວານນະ ອັນນັ້ນນະ ກໍຕັດໄປຂາຍກໍໄດ້ເງິນຫຼາຍເຕີບນະ ມັນໃຫ້ລະເມີຍກໍດອກນີ້ ມີໄຫວລະເມີຍລະ ເມີຍໂພດເມີຍໂພລະ ຍອມ.